ສວນໝາກຖົ່ວລຽນຂອງອາຈານ ດວງດາວອນ ສຸລິຍະວົງສາ ຫຼື ອາຈານເນ່ ຖົ່ວລຽນລາວ ຕັ້ງຢູ່ບ້ານຂັນໝາກ ເມືອງວັງວຽງ ແຂວງວຽງຈັນ, ມີເນື້ອທີ່ກວ້າງຂວາງ ຕິດກັບສາຍນ້ຳຊອງ, ມີເສັ້ນທາງລົດໄຟແລ່ນຜ່ານ, ມີທິວທັດທຳມະຊາດທີ່ສວຍງາມ, ໂດຍອາຈານເນ່ຈະພັດທະນາສວນດັ່ງກ່າວໃຫ້ກາຍເປັນແຫຼ່ງທ່ອງທ່ຽວອີກແຫ່ງໜຶ່ງຂອງເມືອງວັງວຽງ, ເຊິ່ງຈະເປັນໃບໜ້າໃໝ່ຂອງແຂວງວຽງຈັນ ກໍຄືຂອງລາວ, ເພື່ອດຶງດູດເອົານັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາລາວ, ໂດຍສະເພາະເຂົ້າມາເມືອງວັງວຽງໃຫ້ນັບມື້ນັບຫຼາຍຂຶ້ນກວ່າເກົ່າ. ທ່ານ ດວງດາວອນ ສຸລິຍະວົງສາ ເຈົ້າຂອງສວນອາຈານເນ່ຖົ່ວລຽນລາວ ໃຫ້ສຳພາດໃນວັນທີ 5 ກໍລະກົດ 2024 ນີ້ວ່າ, ສວນອາຈານເນ່ຖົ່ວລຽນລາວໄດ້ເລີ່ມບຸກເບີກມາແຕ່ປີ 2020 ໃນເນື້ອທີ່ທັງໝົດ 90 ເຮັກຕາ, ໃນນັ້ນຈະປູກຖົ່ວລຽນໃຫ້ໄດ້ 9,000 ກວ່າຕົ້ນ. ມາຮອດປັດຈຸບັນ ສາມາດປູກຖົ່ວລຽນໄດ້ແລ້ວ 8,700 ກວ່າຕົ້ນ, ຄາດວ່າຈະສາມາດເກັບຜົນຜະລິດໄດ້ໃນປີ 2025 ເປັນຕົ້ນໄປ. ເຮົານີ້ແມ່ນເປົ້າໝາຍແມ່ນຫຼັກໆ ແມ່ນເພື່ອຢາກ ສະເພາະປີນີ້ເນາະ ຈະໄດ້ຜົນຢູ່ປະມານ 4,500 ຕົ້ນເນາະ. ໃນຈຳນວນ 4,500 ຕົ້ນນີ້ແມ່ນເປົ້າໝາຍຫຼັກໆຂອງເຮົາແມ່ນຈະບໍ່ໄດ້ສົ່ງອອກໄປຕ່າງປະເທດເນາະ, ເພາະເຮົາຈະຫາເອົາທຸລຽນເຮົານີ້ຕີຕະຫຼາດເມືອງລາວກ່ອນເນາະ, ໂດຍສະເພາະແມ່ນບ່ອນທີ່ມີແຫຼ່ງທ່ອງທ່ຽວ, ໂດຍສະເພາະແມ່ນເມືອງທ່ອງທ່ຽວຕ່າງໆ ນັບແຕ່ແຂວງຫຼວງພະບາງ ແລ້ວກະຮອດນະຄອນຫຼວງວຽງຈັນ ຮອດປາກເຊພຸ້ນແຫຼະເນາະ ຫຼືວັງວຽງເຮົານີ້ເນາະ, ບ່ອນແຫຼ່ງທ່ອງທ່ຽວທີ່ສຳຄັນໆ ທີ່ມີນັກທ່ອງທ່ຽວ ໂດຍສະເພາະແມ່ນນັກທ່ອງທ່ຽວລະຫວ່າງຢູໂຣບເນາະ ຫຼືນັກທ່ອງທ່ຽວຂອງຊາດຈີນເນາະ ທີ່ເພິ່ນມັກທຸລຽນນີ້ນະ. ເປັນວິຊາການຢູ່ເມືອງໄທ ມີປະສົບການຢູ່ 17 ປີແລ້ວເນາະ, ສອນຢູ່ປະເທດໄທຢູ່ 11 ປີ ແລະ ບໍລິສັດທີ່ໃຫຍ່ທີ່ສຸດ ອາຈານເຄີຍເປັນວິຊາການຢູ່ຫັ້ນຢູ່ 11 ປີເນາະ, ໂດຍສະເພາະບໍລິສັດໃຫຍ່ໆຢູ່ໃນເມືອງໄທເນາະ ແລະ ບໍລິສັດໃຫຍ່ທີ່ອາຈານສັງກັດຢູ່ໃນປະເທດໄທນີ້ເນາະ ມີສວນຢູ່ຫົກປະເທດ ແລະ ອາຈານກໍໄດ້ໄປສອນຢູ່ແຕ່ລະປະເທດເນາະ, ໂດຍສະເພາະມາເລເຊຍບໍ ອິນໂດເນເຊຍບໍ ໄປເຖິງຂັ້ນຮອດຫວຽດນາມເນາະ ທີ່ໄດ້ມາຈ້າງອາຈານນີ້ແຫຼະ. ຕອນນັ້ນແຫຼະ ຕອນນີ້ແຫຼະ ອາຈານໄດ້ກັບເຂົ້າມາປະເທດລາວແລ້ວ ອາຈານຢາກພັດທະນາກ່ຽວກັບທຸລຽນລາວນີ້ນະ ໃຫ້ມັນດີເທົ່າທຽມກັບເພື່ອນບ້ານເຮົາເນາະ, ເພາະວ່າຜ່ານມາຄົນລາວຫຼາຍຄົນບໍ່ມີໂອກາດໄດ້ຮູ້ວ່າທຸລຽນແມ່ນຫຍັງເນາະ, ຮູ້ແຕ່ກິນ ຮູ້ແຕ່ຊື່ທຸລຽນ ແຕ່ບໍ່ຮູ້ວິທີດູແລຮັກສາ ວິທີປູກ ຫຼືວິທີຂະຫຍາຍພັນຕ່າງໆເນາະ ຈົນເຖິງຂັ້ນໃຫ້ສາມາດນຳສົ່ງອອກໄດ້. ເພາະສະນັ້ນອາຈານມີເປົ້າໝາຍໂຕນີ້ເນາະ, ເຮົາຕ້ອງເຮັດເພື່ອສົ່ງອອກ ເພື່ອຫຍັງ? ເພື່ອໃຫ້ມັນເປັນສິນຄ້າ ແລະ ອັນທີສອງ ໃນຈຸດປະສົງຂອງອາຈານນີ້ແມ່ນຢາກຜະລິດປຶ້ມເນາະ ຫຼືຜະລິດຄູ່ມືກ່ຽວກັບການດູແລທຸລຽນນີ້ ແຈກຢາຍໃຫ້ມະຫາໄລແຕ່ລະມະຫາໄລ ຫຼືມະຫາໄລທີ່ເຮັດກ່ຽວກັບກະເສດເນາະ ເພື່ອໃຫ້ນັກຮຽນນັກສຶກສານີ້ໄດ້ມີໂອກາດໄດ້ຮຽນຮູ້ເລື່ອງທຸລຽນເນາະ. ເພາະວ່າທຸລຽນນີ້ ຄັນຖ້າວ່າທຽບໃສ່ປະເທດອື່ນນີ້ ເຂົາຖືເປັນພືດເສດຖະກິດແລ້ວ ເປັນພືດເສດຖະກິດທີ່ສ້າງລາຍໄດ້ໃຫ້ປະເທດເຂົາໄດ້ມະຫາສານແລ້ວຫັ້ນນະ. ເພາະສະນັ້ນນັກສຶກສາລາວນີ້ຫຼາຍຄົນຍັງບໍ່ທັນເຂົ້າໃຈເນາະ ກ່ຽວກັບທຸລຽນຫັ້ນ. ເພາະສະນັ້ນອາຈານຈະເອົາໂຕນີ້ ເພື່ອເຂົ້າໄປໃຫ້ມະຫາໄລແຕ່ລະໂຮງຮຽນນີ້ໄດ້ສຶກສາ ໄດ້ຮຽນຮູ້ກ່ຽວກັບທຸລຽນນີ້ຕໍ່ໄປເນາະ. ເພາະອາຈານກະຢາກໃຫ້ລູກສິດເນາະ ທີ່ຮຽນກ່ຽວກັບກະເສດຫັ້ນນະ ທີ່ມີໂອກາດຢາກສຶກສາກ່ຽວກັບທຸລຽນແທ້ໆຫັ້ນນະ ຢາກຮຽນຮູ້ກ່ຽວກັບການປູກທຸລຽນ ການດູແລທຸລຽນ ແມ້ແຕ່ເຮັດສົ່ງອອກນີ້ນະ ໃຫ້ມາສຶກສາໄດ້ຢູ່ໃນສວນຂອງອາຈານເນ່ທຸລຽນລາວນີ້ເນາະ. ເພາະອາຈານຈະເປີດໂອກາດໃຫ້ສະເພາະນັກຮຽນຢາກລົງຝຶກງານ ຢາກມາຮຽນແທ້ໆກ່ຽວກັບທຸລຽນນີ້ມາໄດ້ ແລະ ບໍ່ແມ່ນມາລ້າໆ ບໍ່ແມ່ນ ອາຈານກໍຍັງມີເງິນເດືອນໃຫ້ອີກເນາະ ມີເງິນເດືອນໃຫ້ອີກ. ໃນອະນາຄົດ, ທ່ານ ດວງດາວອນ ສຸລິຍະວົງສາ ຈະພັດທະນາໃຫ້ມີສາຍພັນທຸລຽນທີ່ເປັນເອກະລັກສະເພາະຂອງປະເທດລາວອີກດ້ວຍ ແລະ ຈະເປີດຮັບນັກຮຽນນັກສຶກສາຜູ້ທີ່ສົນໃຈໃນການປູກທຸລຽນ ສາມາດມາຝຶກງານ ແລະ ຮຽນຮູ້ກ່ຽວກັບການປູກ, ການບົວລະບັດຮັກສາຕົ້ນທຸລຽນຕົວຈິງໃນສວນໄດ້, ໂດຍຈະມີເງິນເດືອນໃຫ້ຕື່ມອີກ. ພ້ອມທັງຈະຂຽນປຶ້ມຄູ່ມືໃນການປູກທຸລຽນເປັນສະບັບພາສາລາວ ມອບໃຫ້ມະຫາວິທະຍາໄລແຫ່ງຊາດ, ວິທະຍາໄລ ແລະ ໂຮງຮຽນວິຊາຊີບຕ່າງໆໃນລາວ ເພື່ອປະກອບສ່ວນສົ່ງເສີມເອົາຄວາມຮູ້ກ່ຽວກັບການປູກໝາກທຸລຽນໃຫ້ນັກຮຽນນັກສຶກສາ ແລະ ຜູ້ທີ່ມີຄວາມສົນໃຈໃນຂອບເຂດທົ່ວປະເທດ ໄດ້ມີຄວາມຮູ້ກ່ຽວກັບການປູກໝາກທຸລຽນຫຼາຍຂຶ້ນ. ຢາກຝາກເຖິງນັກທຸລະກິດເນາະ ທີ່ມີກຳລັງຊັບ ຫຼື ຜູ້ທີ່ສົນໃຈກ່ຽວກັບເລື່ອງການປູກທຸລຽນ, ການເຮັດທຸລຽນສົ່ງອອກເນາະ ຫຼື ການເຮັດທຸລຽນທົ່ວໄປ ກໍຢາກໃຫ້ມາສຶກສາເນາະ ຫຼື ຢາກໃຫ້ພົວພັນທາງອາຈານກໍໄດ້ເນາະ. ໂດຍສະເພາະອາຈານກໍມີເຟສບຸກເນາະ, ເຟສບຸກຊື່ອາຈານເນ່ທຸລຽນລາວເນາະ, ທາງວັອດແອັບກໍເປັນເບີ 02091534512 ເນາະ. ຖ້າອັນນີ້ເປັນເບີວັອດແອັບເນາະ ແລ້ວເຂົ້າມາພົວພັນໄດ້ ຫຼື ມາປຶກສາໄດ້ ຫຼື ກ່ອນຈະລົງທຶນໃນການເຮັດສວນທຸລຽນອີ່ຫຍັງຕ່າງໆເນາະ ຢາກໃຫ້ມາປຶກສາຫາລືກັບອາຈານກໍໄດ້ເນາະ. ເພາະຫຍັງ ອາຈານຈະແນະນຳທິດທາງວ່າຕົ້ນທຶນແບບໃດທີ່ເຮົາຄວນເຮັດແບບໃດຫັ້ນນະ. ບໍ່ຢາກໃຫ້ວ່າກະປູກທຸລຽນໄປແລ້ວຕາຍເນາະ, ປູກທຸລຽນໄປແລ້ວບໍ່ໄດ້ຮັບຜົນຫັ້ນນະ. ອັນນີ້ແມ່ນອາຈານຢາກໃຫ້ທຸກຄົນເນາະ ແລະອາຈານກໍຢາກໃຫ້ໃສ່ໃຈແດ່ ເພາະຍ້ອນຫຍັງ? ຍ້ອນວ່ານັກທຸລະກິດຫຼາຍຄົນລົງທຶນໄປແລ້ວ ນັບແຕ່ຄົນຈີນຄົນລາວກໍຢ່າ ທີ່ເຮັດຜ່ານມານະ ສ່ວນຫຼາຍຕາຍ. ຕາຍຍ້ອນຫຍັງ? ຍ້ອນບໍ່ຮູ້ວ່າທຸລຽນແມ່ນຫຍັງຫັ້ນແຫຼະ. ເພາະສະນັ້ນ ຄືຜູ້ທີ່ຢາກສຶກສາແທ້ໆ ຫຼືຢາກເຮັດແທ້ໆ ໃຫ້ມາພົວພັນທາງສວນເຮົາໄດ້ ຢູ່ວັງວຽງເນາະ ຫຼືສຳນັກງານຂອງອາຈານຕັ້ງຢູ່ບ້ານສະກ້າເນາະ ເມືອງໂພນໂຮງ ແຂວງວຽງຈັນ ແມ່ນໜຶ່ງ ສຳນັກງານອາຈານຢູ່ຫັ້ນ, ສອງມາລະເປັນຮ້ານຂາຍຢາ ຈຳໜ່າຍປຸ໋ຍຢາທຸລຽນ ແລະໝາກໄມ້ທຸກຊະນິດເນາະ ຢູ່ສະກ້າ ວັງມົນຫັ້ນແຫຼະ. 551 661 89 ເນາະ. ອັນນີ້ແມ່ນຄືເບີດ່ວນຂອງທີ່ຈະເປັນຜູ້ບໍລິຫານ ຫຼືຈະເປັນເລຂາອາຈານຈະຮັບຢູ່ຕະຫຼອດ.